ຄຸນພີ່ເກັ່ງກາດ ຫຼືວ່າອາຈານຕິ່ງລີ ຫົວໜ້າຊຸດກູ້ໄພຈາກປະເທດໄທ ໄດ້ເຜີຍວິທີທີ່ຈະລຳລຽງຜູ້ທີ່ປະສົບໄພທັງຫ້າທີ່ຄົ້ນພົບອອກຈາກຖ້ຳໃຫ້ໄວທີ່ສຸດ, ຂະນະທີ່ທາງທີມງານກູ້ໄພ ແລະກໍຜູ້ຊ່ຽວຊານດຳນ້ຳໃນຖ້ຳນັ້ນ ກໍມີການປະຊຸມຊ້ອມ ແລະກໍວາງແຜນທີ່ຈະລຳລຽງທັງຫ້າອອກມາໃຫ້ໄວທີ່ສຸດ, ເພາະວ່າທຸກໆນາທີຕ້ອງແຂ່ງກັບສະພາບຝົນຟ້າອາກາດທີ່ບໍ່ແນ່ນອນ ແລະກໍທຸກນາທີນັ້ນໝາຍເຖິງຊີວິດຂອງຜູ້ທີ່ປະສົບໄພກໍເປັນໄປໄດ້. ບາດນີ້ທ່ານຜູ້ຊົມ, ວັນທີ 29 ພຶດສະພາ ໃນຊ່ວງ Talk Time News ເຊັ່ນເຄີຍ ເກາະຕິດສະຖານະການ 7 ຊີວິດຄົນລາວທີ່ຕິດໃນຖ້ຳ, ເຊິ່ງລ່າສຸດ ນະປັດຈຸບັນ ນະຕອນນີ້ເນາະ ເວົ້າໄດ້ວ່າແຜນທີ່ສຳຄັນທີ່ສຸດກໍຄືການນຳເອົາ ຫຼືວ່າລຳລຽງທັງຫ້າຊີວິດທີ່ຖືກຄົ້ນພົບນັ້ນອອກມາຈາກຖ້ຳໃຫ້ໄວທີ່ສຸດ, ແລ້ວກໍພ້ອມດຽວກັນນັ້ນກໍຄວບຄູ່ໄປກັບການຕາມຫາທັງສອງຊີວິດທີ່ຍັງບໍ່ທັນຄົ້ນພົບທ່ານຜູ້ຊົມ. ເຊິ່ງທາງອາຈານຕິ່ງລີເນາະ ຫົວໜ້າຊຸດກູ້ໄພຈາກປະເທດໄທ ກໍໄດ້ໃຫ້ການສຳພາດກັບຊ່ອງໂທລະພາບແຫ່ງ ສປປ ລາວ ກ່ຽວກັບແຜນການທີ່ຈະລຳລຽງທັງຫ້າອອກຈາກຖ້ຳ. ດຽວໄປຟັງບົດສຳພາດຂອງອາຈານຕິ່ງລີກັນກ່ອນ, ກັບມາພູດຄຸຍກັນ. ການກູ້ໄພໃນພື້ນທີ່ ສປປ ລາວ ໃນພາລະກິດການຊ່ວຍເຫຼືອຊີວິດ ເຈັດຊີວິດທີ່ຕິດຢູ່ໃນຖ້ຳ ໃນແຜນພາລະກິດທີ່ສືບເນື່ອງຕໍ່ຈາກເມື່ອວານທີ່ຄົ້ນຫາທັງຫ້າລາຍພົບແລ້ວນະ ກະຍັງຄົງເຫຼືອອີກສອງລາຍທີ່ຍັງຕ້ອງເຮັດພາລະກິດຕໍ່ ໃນການລຳລຽງເລື່ອງທັງຫ້າທ່ານທີ່ຕິດຢູ່ໃນໂຖງຖ້ຳ ມັນເປັນຄວາມລະອຽດອ່ອນດ້ານຄວາມປອດໄພສູງສຸດນະ ເພາະວ່າການລຳລຽງຕ້ອງລຳລຽງອອກມາດ້ວຍຄວາມປອດໄພ ຊຶ່ງຈະຕ້ອງອີງອາໄສທາງຫຼັກວິຊາການການແພດ ການກູ້ໄພໃນເວລາດຽວກັນ ເພາະພື້ນທີ່ການເຄື່ອນຍ້າຍເປັນພື້ນທີ່ທີ່ແຄບ ແຄບມາກໆເລີຍ ແລ້ວກະໃນທາງການແພດ ໃນການລຳລຽງອອກມານີ້ເປັນສິ່ງທີ່ສຳຄັນທີ່ສຸດ ກໍຕ້ອງຢຽວຢາຮັກສາຊີວິດໃຫ້ລອດປອດໄພກັນທຸກຄົນ ບໍ່ມີການປ່ວຍເຈັບເພີ່ມເຕີມ. ດ້ານພື້ນທີ່ທີ່ຈະລຳລຽງອອກມານີ້ ຄວາມຍາກມັນຢູ່ໃນພື້ນທີ່ 30 ແມັດ 30 ແມັດທີ່ຈະຕ້ອງດຳນ້ຳອອກມາ ຊຶ່ງມັນເປັນການຍາກທີ່ຈະໃຫ້ທາງຜູ້ປະສົບໄພນີ້ຮຽນຮູ້ການດຳນ້ຳໃນໄລຍະສັ້ນ ອັນນີ້ເຮົາບໍ່ແນະນຳ. ວິທີການທີ່ຈະໄດ້ເລັວທີ່ສຸດ ແລະກະປອດໄພທີ່ສຸດ ໃນຕອນນີ້ຕ້ອງອີງອາໄສການສູບນ້ຳ ເພີ່ມອັດຕາການສູບນ້ຳໃຫ້ໝົດໃຫ້ໄວທີ່ສຸດ ແລ້ວກະລຳລຽງອອກມາທາງອອກພຽງແຄ່ທາງດຽວ ບໍ່ມີທາງອອກອື່ນອີກເລີຍ. ສຳລັບແຜນພາລະກິດທີ່ຈະຕ້ອງຄົ້ນຫາອີກສອງລາຍນະຄັບ ເພາະວ່ານີ້ເຂົາໄປຕວດສອບແລ້ວນະຄັບ ພື້ນທີ່ຈາກຈຸດທີ່ທັງຫ້າທ່ານຕິດຢູ່ນະ ມາເບິ່ງແລ້ວຕາມສະເກັດທີ່ໄດ້ຮ່າງອອກມາ ຕ້ອງໄປອີກ 25 ແມັດ 25 ແມັດໃນໂຖງຍັງເຫຼືອຈຸດທີ່ມີຄວາມຄາດຫວັງອີກຈຸດໜຶ່ງ ແຕ່ບັນຫາ ແລະ ອຸປະສັກຄືຄວາມແຄບ ການເດີນທາງ ການທີ່ຈະເຂົ້າໄປຕ້ອງດຳນ້ຳຕະຫຼອດສາຍ ຊຶ່ງການດຳນ້ຳໃນທີ່ແຄບ ແລ້ວກະການກັບໂຕບໍ່ໄດ້ນະ ມັນມ້ວນໂຕກັບບໍ່ໄດ້ນີ້ ເປັນສິ່ງທີ່ອັນຕະລາຍທີ່ສຸດ ແລ້ວກະຕ້ອງມາປະເມີນຈາກຄວາມປອດໄພ ປະເມີນຈາກຫຼັກການ ປະເມີນຈາກເສັ້ນທາງ ຄວາມຊ່ຽວຊານໃນພື້ນທີ່ຖ້ຳ ອັນນີ້ ຊຶ່ງພວກເຮົາເຮັດງານມີຫຼັກການ ມີວິຊາການທີ່ຈະຕ້ອງຄວບຄູ່ກັນໄປ ແລ້ວກະຕ້ອງປະເມີນທຸກແຜນ ທຸກແຜນໄປ. ກ່າວໂດຍລວມກະຄື ແຜນພາລະກິດລຳລຽງຄົງຕ້ອງລໍສະຖານະການການສູບນ້ຳກ່ອນ ໃນລະຫວ່າງດຽວກັນ ພວກເຮົາໄດ້ຕຽມການປຶກສາທາງຜູ້ຊ່ຽວຊານຫຼາຍໆທາງ ເພື່ອລົງມະຕິຄວາມເຫັນ ເຫັນພ້ອມຕ້ອງກັນໃນແຜນໜຶ່ງກັບແຜນສອງ ມີແຜນຫຼັກແຜນລອງ ສະຖານະການການສູບນ້ຳລົດລົງ ແຜນສອງກະຄືອາດຈະຕ້ອງໃຊ້ວິທີການຊ່ວຍເຫຼືອທີ່ຖ້ຳຫຼວງ ແຕ່ອັນນັ້ນກະຕ້ອງອີງອາໄສຜູ້ມີປະສົບການເພີ່ມເຕີມກັນເຂົ້າມາອີກເທື່ອໜຶ່ງນະ ແລ້ວກະກ່າວສະຫຼຸບໃນແຜນຂອງການປະຕິບັດການຄົ້ນຫາອີກສອງລາຍທີ່ຍັງຕິດຢູ່ໃນພື້ນທີ່ຖ້ຳ ກະຕຽມການປະຊຸມກັນອີກສັກພັກໜຶ່ງນີ້ ແລ້ວກະຈະເລີ່ມດຳເນີນການເລີຍ. ຄາດຄະເນວ່າຊິເອົາອອກມາໄດ້ບໍ່? ກໍປະມານນັ້ນທ່ານຜູ້ຊົມ ສຳລັບບົດສຳພາດຂອງອາຈານຕິ່ງລີເນາະ ເຊິ່ງການທີ່ຈະນຳເອົາທັງຫ້າຄົນອອກມາ ນະຕອນນີ້ ດຽວນີ້ ດ້ວຍການດຳນ້ຳອອກມາ ເຊິ່ງອາຈານຕິ່ງລີກໍບອກໄວ້ເລີຍວ່າເປັນເລື່ອງທີ່ບໍ່ແນະນຳໃນເລື່ອງຂອງຄວາມຊ່ຽວຊານໃນການດຳນ້ຳ ແລ້ວກໍມັນມີພື້ນທີ່ແຄບ ສະນັ້ນຕ້ອງເລັ່ງສູບນ້ຳໃຫ້ລົດລົງເນາະ ເຊິ່ງປັດຈຸບັນກໍລົດລົງແລ້ວ ເຊິ່ງກໍຫວັງວ່າຈະບໍ່ມີຝົນຟ້າອາກາດ ນ້ຳຝົນ ຫຼື ພາຍຸເຂົ້າມາໃນເລັວໆນີ້ທ່ານຜູ້ຊົມ ເຊິ່ງຈາກການພະຍາກອນອາກາດ ເຊິ່ງກໍຄາດວ່າຈະມາໃນໄວໆນີ້ເນາະ ເຊິ່ງຖ້າເປັນໄປໄດ້ກໍຕ້ອງຂໍໃຫ້ການພະຍາກອນອາກາດນັ້ນມັນຜິດພາດແມ່ນບໍ່? ເພາະວ່າຕອນນີ້ກໍເລີ່ມມີຂ່າວດີວ່ານ້ຳນັ້ນເລີ່ມລົດລົງ ຫາກວ່ານ້ຳມັນລົດແຫ້ງລົງ ກໍຈະລຳລຽງທັງຫ້າຄົນອອກມາຜ່ານທາງຊ່ອງແຄບຊ່ອງດຽວທີ່ສາມາດອອກມາໄດ້ທ່ານຜູ້ຊົມ. ແຕ່ວ່າຫາກຈະດຳນ້ຳອອກມານີ້ ເປັນສິ່ງທີ່ອາຈານຕິ່ງລີນັ້ນບໍ່ເຫັນດ້ວຍສັກ ສັກເທົ່າໃດເນາະ. ຖ້າເປັນພາສາໄທກໍຄື ເນື່ອງຈາກວ່າເປັນເລື່ອງຂອງຄວາມຊ່ຽວຊານໃນການດຳນ້ຳ ແລ້ວກໍທັງຫ້າຄົນກໍສະພາບຮ່າງກາຍກໍບໍ່ເຕັມຮ້ອຍ. ເພາະສະນັ້ນ ການທີ່ຈະຝຶກຊ້ອມໃນການດຳນ້ຳ, ການທີ່ຈະໄປບອກວິທີໃນການດຳນ້ຳ ແລ້ວກໍພະລະກຳລັງໃນການດຳອອກມາເອງນັ້ນ ກໍເປັນເລື່ອງທີ່ຍາກ ແລ້ວກໍສ່ຽງທ່ານຜູ້ຊົມ. ສະນັ້ນກໍໃຫ້ນ້ຳແຫ້ງ ແລ້ວກໍອອກມາຈາກຖ້ຳໂດຍການເອົາອອກມາເນາະ, ກໍຄືພາອອກມາຈາກການຊ້ອມແຜນຂອງທາງກູ້ໄພໄທ ແລ້ວກໍຜູ້ຊ່ຽວຊານທີ່ໄດ້ມີການວາງແຜນກັນທ່ານຜູ້ຊົມ, ກໍມີການມັດຕິດກັບເປ້ ແລ້ວກໍມີການລາກຍູ້ອອກມາຕາມພາບທີ່ເຮົາເຫັນເນາະ, ກໍຄືໃຫ້ນອນຕິດກັບເປ້ ແລ້ວກໍນຳອອກມາຈາກຖ້ຳທ່ານຜູ້ຊົມ. ເຊິ່ງກໍວ່າໄດ້ວ່າເປັນການແຂ່ງກັບເວລາເນາະ, ທຸກນາທີນີ້ຄືຊີວິດທ່ານຜູ້ຊົມ. ແລ້ວກໍອີກເລື່ອງໜຶ່ງເນາະ ທີ່ວ່າໄດ້ວ່າກໍເປັນເລື່ອງທີ່ເຮັດໃຫ້ອຸ່ນໃຈບ້າງເນາະ ກໍຄືທີມຊ່ຽວຊານນັກດຳນ້ຳໃນຖ້ຳທີ່ວ່າກຳລັງເດີນທາງມາສົມທົບ, ເຊິ່ງຄາດວ່ານະຕອນນີ້ກໍໜ້າຈະມາເຖິງແລ້ວທ່ານຜູ້ຊົມ, ກໍຄືຈາກປະເທດໄທມາເພີ່ມ ແລ້ວກໍຈາກປະເທດຝຣັ່ງ, ອິນໂດເນເຊຍ, ອອສເຕຣເລຍທ່ານຜູ້ຊົມ. ວ່າໄດ້ວ່ານີ້ກໍເປັນພາວເວີເນາະ ຫຼືວ່າເປັນ ວ່າເດ້ ກໍຄືອິດທິພົນຂອງພະລັງຂອງໄທກໍວ່າໄດ້ ໃນເລື່ອງຂອງສື່ ໃນເລື່ອງຂອງຄອນເນັກຊັນໃນການດຳນ້ຳເນາະ. ເພາະວ່າຄຸນພີ ນະເສດ ແມ່ນບໍ່ ນັກດຳນ້ຳຜູ້ຊ່ຽວຊານ ແລ້ວກໍທີມກູ້ໄພຈາກໄທ ເຊິ່ງກໍໜ້າຈະມີຄອນເນັກຊັນທີ່ກວ້າງຂວາງໃນເລື່ອງຂອງວົງການ ວ່າໄດ້ດີກໍຄືວົງການການຊ່ວຍເຫຼືອເນາະ ນັກດຳນ້ຳຈາກປະເທດເຫຼົ່ານີ້ ກໍຄືຕິດຕໍ່ໃຫ້ມາຊ່ວຍເຫຼືອ ສປປ ລາວ ໃນຄັ້ງນີ້ທ່ານຜູ້ຊົມ, ເຊິ່ງກໍເປັນເລື່ອງທີ່ດີສຸດໆເນາະ ກໍຄືຊ່ວຍທຸກທິດທາງທ່ານຜູ້ຊົມ. ກໍວ່າໄດ້ວ່າພາລະກິດໃນຄັ້ງນີ້ກໍຍັງບໍ່ຈົບເນາະ, ທຸກຢ່າງທີ່ຈະເກີດຂຶ້ນໃນຕໍ່ໄປນີ້ ທຸກພາລະກິດ ທຸກໜ້າງານນີ້ກໍຄືເປັນສິ່ງທີ່ຍາກຫຼາຍ, ບໍ່ວ່າຈະເປັນການຄົ້ນຫາອີກສອງຊີວິດທີ່ເຫຼືອ ເຊິ່ງທາງອາຈານຕິງລີກໍໄດ້ເວົ້າເອງເລີຍເນາະ ກໍໄດ້ໂພສເອງເລີຍວ່າ ການຕາມຫາອີກສອງຊີວິດທີ່ເຫຼືອນັ້ນ ເປັນສິ່ງທີ່ຍາກ ຍາກກວ່າເດີມ ຍາກກວ່າຕອນທີ່ຄົ້ນພົບຫ້າຊີວິດ ເນື່ອງຈາກວ່າຕ້ອງເຂົ້າໄປເລິກອີກປະມານ 30 ເມັດທ່ານຜູ້ຊົມ. ແລ້ວກໍການທີ່ຈະລຳລຽງຜູ້ປະສົບໄພທັງຫ້າຄົນທີ່ພົບຢູ່ໃນປັດຈຸບັນນີ້ອອກມາ ກໍເປັນສິ່ງທີ່ຍາກເຊັ່ນດຽວກັນທ່ານຜູ້ຊົມ. ກໍວ່າໄດ້ວ່າຕ້ອງສົ່ງແຮງໃຈເນາະ ໃຫ້ກັບທຸກພາກສ່ວນທີ່ກ່ຽວຂ້ອງທີ່ວ່າກຳລັງປະຕິບັດໜ້າທີ່ນະປັດຈຸບັນທ່ານຜູ້ຊົມ ກັບພາລະກິດຄັ້ງນີ້ໃຫ້ຜ່ານໄປໂດຍໄວ. ສ່ວນເລື່ອງໃນ EP ນີ້ກໍປະມານນີ້ເນາະ ເປັນການອັບເດດໃຫ້ຮູ້ວ່າ ນະຕອນນີ້ທາງທີມກູ້ໄພ ທາງຜູ້ຊ່ຽວຊານໃນການດຳນ້ຳໃນຖ້ຳ ຫຼືວ່າອາຈານຕິງລີຕ່າງໆເນາະ ທີ່ມີການວາງແຜນກັນທີ່ຈະນຳຜູ້ທີ່ຕິດໃນຖ້ຳທັງຫ້າຄົນອອກມາ ດ້ວຍການລຳລຽງຜ່ານເປເນາະ ມັດຕິດກັບເປ ເມື່ອນ້ຳມັນແຫ້ງລົງ ແລ້ວກໍອອກມາຜ່ານທາງຊ່ອງທາງດຽວ ກໍຄືຊ່ອງແຄບໆ ນະທ່ານຜູ້ຊົມ, ເຊິ່ງຈະບໍ່ມີການດຳນ້ຳອອກມາເນາະ ເພາະເປັນວິທີທີ່ສ່ຽງເກີນໄປທ່ານຜູ້ຊົມ. ແລະນີ້ກໍຄືການອັບເດດ ແລ້ວກໍວິທີໃນການລຳລຽງທີ່ຈະເປັນໄປໄດ້ທ່ານຜູ້ຊົມ. ຖ້າວ່າມີການອັບເດດຫຍັງຄືບໜ້າ ແມັກກໍຈະມາລາຍງານກັບທ່ານຜູ້ຊົມໄດ້ຮັບຮູ້ນຳກັນ. ສຳລັບ EP ນີ້ກໍຕ້ອງຂໍຂອບໃຈ.